ກີຕາບໍ່ມີສຽງເນາະ. ກີຕາບໍ່ມີສຽງ ເອົາສຽງເອັມຊີໄປກ່ອນເນາະ. ເປັນຫຍັງຂາດກຳລັງໃຈຄືກຸ້ງນາງບໍ່ເນາະ? ເອົາ ກຸ້ງນາງຂຶ້ນໄປໃຫ້ກຳລັງໃຈຈັກບາດແດ່ດູ. ວ້າ ສົ່ງໃຫ້ຢູ່ລຸ່ມນີ້ກໍໄດ້. ນີ້ ຟາດໄປເລີຍສຳລັບກຳລັງໃຈຕອນນີ້. ດຽວ ຕ້ອງໃຊ້ຄຳວ່າຟາດເລີຍຫວາ? ຟາດໄປເລີຍສຳລັບກຳລັງໃຈໃນຕອນນີ້ນະ. ວ້າຍ ມາແລ້ວ. ເພິ່ນຍັງມີການຊຸບສາຍກີຕາກັນຢູ່. ແມ່ນຊິແຫຼະ ບໍ່ຖາມມິດ. ເປັນຈັ່ງໃດ? ຫຍັງຄືວ່າຕ້ອງຖາມມິດ? ບໍ່ ມິດຖະໜັດກ່ຽວກັບເລື່ອງການກະກຽມທາງດ້ານດົນຕີຊີ້ນະ. ຊຸບສາຍກີຕອກກີຕາບໍ່ຫຍັງຊີ້ ມິດຖະໜັດເນາະ. ເພງສອກເພງສາຍຫຍັງຊີ້ ຕ້ອງເວົ້າຈັ່ງຊີ້. ແມ່ນ ດຽວຊິສົ່ງກຳລັງໃຈຟາດຝາໄປໃຫ້ຟາກນັ້ນເນາະ. ແມ່ນ ກຸ້ງນາງເລືອກເອົາເລີຍ ມັກຜູ້ໃດ ເອົາບໍ່ແມ່ນເນາະ. ຈິກເລີຍ ຈິກເອົາເລີຍ ຈິກໃນຫ້ອງນຳ. ເອົາ ວົງນີ້ບໍ່ເປີດໝວກຄືວົງເມື່ອກີ້ບໍ່ເນາະ? ແມ່ນຫັ້ນແຫຼະ ເມື່ອກີ້ນີ້ຫາໄດ້ 10,000 ໜຸ່ງ. ໄວໄດ໋ ໄວໄດ໋ ໃຜມີໝວກເອົາມາວາງໄວ້ທາງໜ້າ. ທີ່ເມື່ອກີ້ຢູ່ໃສ ຢືມໝວກແດ່. ມັນຄືຜົນປະໂຫຍດຂອງເຮົາສອງຄົນເນາະ ແມ່ນ ຄ່າໂຕນະ. ແຕ່ຢ້ຳເນາະວ່າບໍ່ລວມຄ່າໂຕ. ວ້າ ບໍ່ລວມເດີສຳລັບຄ່າໂຕ. ໃນຕອນນີ້ນະຄັບ ບອກເລີຍວ່າ ສຳລັບໃຜທີ່ວ່າຍັງບໍ່ໄດ້ເຂົ້າໄປກົດໄລກ໌ກັນເທື່ອ ສຳລັບເຟສບຸກກໍເຂົ້າໄປກົດໄລກ໌ກັນໄດ້ເດີ. ໂດຍເນາະ ທີ່ນີ້ເລີຍ Best New Talent Award ປະຈຳປີ 2015 ຫຼືວ່າປະຈຳປີ 2016 ປ່ຽນແຕ່ປີທາງທ້າຍ ເຮົາກໍຈະເຫັນພາບບັນຍາກາດໃນມື້ນີ້ ແລະກະໃນປີກາຍນີ້ເນາະ ໃນແຕ່ລະຮອບ ຮອບອອດິຊັນ ຮອບເຊມິໄຟນອລ ຫຼືວ່າຮອບໄຟນອລ. ຫຼືວ່າໃຜທີ່ວ່າຢາກຈະໄດ້ຮູ້ ເຂົ້າໄປເອົາໄດ້ຢູ່ເຟສບຸກເນາະ ເຟສບຸກຂອງເຮົາຢູ່ທີ່ www.facebook/notjustnew.lao ນັ້ນເອງ. ເຈົ້າ ແລະຢ່າລືມເດີວ່າມື້ອື່ນເຮົາມີນັດກັນຢູ່ນີ້ 30 ທີມອີກທີ່ເຫຼືອເນາະ. ແມ່ນແລ້ວ ແລະເຮົາກໍຊິມາປະກາດໃນມື້ອື່ນເລີຍວ່າໃຜທີ່ຈະຜ່ານເຂົ້າຮອບຕໍ່ໄປໃນຮອບເຊມິໄຟນອລ. ແມ່ນແລ້ວນະ ເຮົາຄັດຕອນນີ້ ມື້ນີ້ 30 ທີມ ລວມໃສ່ມື້ອື່ນອີກ 30 ທີມ ເປັນ 60 ທີມ. ຖືກຕ້ອງ ແລ້ວເຮົາຊິມາຄັດໃຫ້ເຫຼືອ 30 ທີມເທົ່ານັ້ນ ທີ່ເຂົ້າໃນຮອບເຊມິໄຟນອລ. ຖືກຕ້ອງແລ້ວ ຈາກ 30 ທີມ ແລ້ວກໍຊິມາຄັດເອົາແຕ່ຫົວກະທິ ຊິມາບີບເອົາແຕ່ນ້ຳ ມາຄັນເອົາໄປເຮັດນ້ຳເຂົ້າປຸ້ນ. ແມ່ນ ບໍ່ແມ່ນ ເອົາ ບໍ່ແມ່ນ ຊິມາບີບເອົາແຕ່ຫົວກະທິລ້ວນໆ ເພື່ອຈະຜ່ານເຂົ້າໄປ 15 ທີມສຸດທ້າຍ. ແມ່ນແລ້ວ ແລ້ວກໍຊິມາປະກາດຜົນລາງວັນນຳກັນໃນວັນທີ 26 ເດືອນພະຈິກ. ແມ່ນແລ້ວ ສຳລັບໃຜທີ່ວ່າໄດ້ລາງວັນຊະນະເລີດຂອງພວກເຮົາອັນດັບໜຶ່ງນີ້ກໍ 25 ລ້ານເລີຍກຸ້ງນາງ. ແມ່ນແລ້ວ ໄດ້ໄປຮ່ວມສະແດງໃນລາຍການທີ່ວ່າມີຊື່ສຽງໂດ່ງດັງຈາກທາງປະເທດໄທ ຫຼືວ່າປະເທດເພື່ອນບ້ານເຮົານີ້ເອງເນາະ. ເຈົ້າ ຕອນນີ້ເພິ່ນບອກວ່າເພິ່ນພ້ອມກັນແລ້ວນະ ຖ້າຫາກວ່າພ້ອມແລ້ວ ຕໍ່ໄປຂໍເຊີນທຸກທ່ານພົບກັບ DT51 Reverse. ໃຜຮ້ອງໄດ້ ຊ່ວຍຮ້ອງແດ່ເດີ. All my friends say heathens, take it slow. Wait for them to ask who you know. Please don't make any sudden move. You don't know the half of the abuse. All my friends are heathens, take it slow. Wait for them to ask who you know. Please don't make any sudden move. You don't know the half of the abuse. Welcome to the room, people who are proven people that can love one day right away. Just because we check the guns at the door doesn't mean our brains will change from hand grenades. You never know the psychopath sitting next to you. You never know the murderer sitting next to you. You think that I get here sitting next to you. And after all I said, please don't forget. All my friends are heathens, take it slow. Wait for them to ask who you know. Please don't make any sudden move. You don't know the half of the abuse. We don't do it outside very well. They say newcomers have a certain smell. You trust issues not to mention. They say that's very intentions. You never know the freak show sitting next to you. You have some weird people sitting next to you. You think I did I get here sitting next to you. And after all I said, please don't forget.